ສະບາຍດີ, ມື້ນີ້ທາງຮ້ານບີບີກັນລາວມາຣີວິວປືນອີກເນາະ. ໃຜສົນໃຈສາມາດຕິດຕໍ່ມາໄດ້ທາງວັອດແອັບ ລາຍ ແລ້ວກໍເຟສບຸກເລີຍເນາະ. ໂອເຄ ມື້ນີ້ມາຣີວິວເປັນກັອກ 26 ເນາະ AW ເນາະ ເອີຍ WE ກັອກ 26 ເນາະ ລຸ້ນນີ້ ກ່ອງກະທົ່ວໄປຕາມສະໄຕຂອງ WE ປືນໄຕ້ຫວັນເນາະນີ້. ໂອເຄ ເປີດມາຄູ່ມືຄືເກົ່າ ມີໜຶ່ງປືນ ໜຶ່ງແມັກກາຊີນ ແລ້ວກະກິບຫຼັງ. ບໍ່ສອນກໍໄດ້ເນາະ ເພາະວ່າກິບຫຼັງສ່ວນໜ້ອຍຄົນຊິໃຊ້ ແລ້ວກະວິທີໃຊ້ກະງ່າຍໆ ບໍ່ມີຫຍັງຍາກ. ດຽວ ແລ້ວກະນີ້ ໃຜສົນໃຈແຄປໜ້າຈໍເລີຍເນາະ. ລຸ້ນນີ້ຊິນ້ອຍໆ ກະທັດລັດສຳລັບຜູ້ຍິງ ຫຼືໃຜພົກພາງ່າຍສະດວກເນາະ. ໂອເຄ ເປັນເມກອິນໄຕ້ຫວັນ ກັອກ 26 ເນາະ. ໂອເຄ ມີປັບໂໝດເນາະ ລຸ້ນນີ້ ກັອກ 26 ຊິມີໂໝດເຊມິກັບໂອໂຕ້ ເປັນແຕ້ມດອດເຮືອງແສງເນາະ ເຮືອງແສງ. ໂອເຄ ໜ້າຫຼັງເລີຍເນາະ ຂ້າງຄືເກົ່າ. ຫຼັງຄລາສສິກເລີຍເນາະ. ເບິ່ງລຳກ້ອງ ລຳກ້ອງນອກດຳໃນທອງເຫຼືອງເນາະ. ໂຕນີ້ມີກຽວສຳລັບຕິດເກັບສຽງໄດ້ເນາະ. ສາມາດຕິດເກັບສຽງໄດ້ ແລ້ວກະມີເຊບ ເຊບ ໂອເຄ ເອົາລົງແປວ່າເຊບເນາະ ຍິງບໍ່ໄດ້. ກ້ອງບໍ່ໂຟກັສໃຫ້. ກິບມືກະຄືທຸກລຸ້ນກັອກເຈັນ 4 ທົ່ວໄປເນາະ. ໂຕນີ້ຊິເປັນເຈັນ 4 ເນາະ. ປົດແມັກກຸ່ມໃຫຍ່ເນາະ. ຖ້າເປັນເຈັນ 3 ມັນຊິເປັນປຸ່ມນ້ອຍໆ ເຄິ່ງໜຶ່ງຂອງໂຕນີ້. ໂອເຄ ກະມີເທົ່ານີ້ແຫຼະ ໃຜສົນໃຈ. ທາງໜ້າມັນກະຄ້າຍໆຄືເຈັນ 5 ຂອງກັອກ 17 ກັບ 19 ໂຕນີ້ທາງໜ້ານະ. ໂຕນີ້ງາມໆ ນ້ອຍໆ ເລີຍເນາະ ປະມານໃຫຍ່ກວ່າຝ່າມືໜ້ອຍໜຶ່ງ. ນີ້ ໃຫຍ່ກວ່າຝ່າມືໜ້ອຍໜຶ່ງ. ໃຜມືໃຫຍ່ກະພໍດີເລີຍເນາະ. ແມັກກາຊີນ ປິດຕູດ ປິດກົ້ນ ມີຂອງແຕ່ງມາໃຫ້ເນາະ ສາມາດຖອດອອກມາໄດ້. ໂອເຄ ກະຄືທົ່ວໄປ ບໍ່ມີລາຍລະອຽດຫຍັງ. ດຽວຊິມາລອງຄວາມແຮງເບິ່ງວ່າຊິໄດ້ເທົ່າໃດເນາະ. ກ່ອນຊິຍິງຕ້ອງເອົາຊິລິໂຄນມາສີດໃສ່ປືນກ່ອນເນາະ ເພື່ອບຳລຸງຮັກສາປືນ. ກ່ອນສີດຂຶ້ນສະໄລກ່ອນ ແນະນຳໃຫ້ສີດບ່ອນນີ້ ໜຶ່ງຈຸດ ສອງ ຫຼືທົ່ວປືນເລີຍກໍໄດ້ເນາະ ແຕ່ທາງຮ້ານແນະນຳສອງຈຸດນັ້ນກໍພໍ. ສີດຫຼາຍມັນກະ ໂອເຄ ປືນມື່ນຂຶ້ນແລ້ວເນາະ. ກ່ອນອື່ນເຕີມແກັສ ນີ້ ແນະນຳໃຫ້ເຕີມລົງຈັ່ງຊີ້ເນາະ, ເຕີມລົງຈັ່ງຊີ້ ຫ້າມເຕີມຂຶ້ນຈັ່ງຊີ້ ຖ້າເຕີມຂຶ້ນຈັ່ງຊີ້ເນາະ ແກັສຊິບໍ່ເຂົ້າເນາະ ມີແຕ່ລົມ ຖ້າເຕີມລົງ. ເບິ່ງເດີ ມີຂາວໆອອກມາ ເຫັນບໍ່? ນັ້ນແຫຼະແກັສ. ໂອເຄ ປະມານ 10 ວິ ບໍ່ຮອດ ແຕ່ໂຕນີ້ແມັກມັນນ້ອຍ ຊິບໍ່ຮອດ 10 ວິ ແຕ່ທາງຮ້ານຢາກເຕີມໃຫ້ມັນແກັສແໜ້ນໆເນາະ. ໂຕນີ້ໃສ່ທາງໜ້າເນາະ ທາງລຸ່ມໃສ່ບໍ່ໄດ້. ດຽວຊິທົດສອບຍິງເຊມິໂອໂຕ້ໃຫ້ເບິ່ງເລີຍເນາະ. ໂຕນີ້ສາມາດຍິງໂອໂຕ້ໄດ້. ໂອເຄ. ໂຕນີ້ສຳລັບພົກພາງ່າຍເລີຍໂຕນີ້. ໂອເຄ ແໜ້ນແລ້ວເນາະ ບໍ່ໃຫ້ໃສ່ໃຫ້ມັນຈົນແຂງເລີຍເນາະ ໃຫ້ມັນແໜ້ນລົງມາໄດ້ໜ້ອຍໜຶ່ງ. ໂອເຄ ເຄື່ອງວັດ ດຽວ ຂຶ້ນສະໄລ. ອັນນີ້ຊິຍິງເຊມິເນາະ. ເອົາ ແບບນີ້ ໂອ້ຍ ລືມກົດເຊບ ລືມກົດເຊບ ເລີຍໜ່ຽວບໍ່ໄດ້. ໂອເຄ. ເອົາ ແປັບໜຶ່ງ. ຄືເຄື່ອງວັດ 200 ດຽວແປັບໜຶ່ງ ເຕີມແກັສໃໝ່. ໂອເຄ ວັດບໍ່ໄດ້. 280 280 290 ເນາະ ເພາະໂຕນີ້ມັນແມັກນ້ອຍເດ້ ນີ້ ໂອໂຕ້ ໂອເຄ ໝົດ ສະໄລຄ້າງ. ໃຜສົນໃຈສາມາດຕິດ ຂອບໃຈ.